ສະບາຍດີ ພົບກັບແຊນແນວຄົວບ້ານນອກອີກແລ້ວ. ມື້ນີ້ຊິມາເຮັດເມນູຕົ້ມຍຳກະດູກອ່ອນໝູເນາະ. ສຳລັບນີ້ໄປຕະຫຼາດຊື້ກະດູກອ່ອນມາ ມັນຊິໄດ້ແບບນີ້ເນາະ. ສຳລັບເຄື່ອງປຸງທີ່ສຳຄັນກໍມີຫົວສີໄຄຊອຍເນາະ, ໃບຂີ້ຫູດ ແລ້ວກໍຫອມບົ່ວພີ່ນ້ອງ, ທັງໃບແລ້ວກໍທັງຕົ້ນມັນ, ຫົວຜັກຫອມ ແລ້ວກໍຮາກຜັກຫອມ ແລ້ວກໍຂ່າ ໝາກເລັ່ນພີ່ນ້ອງ ໄວ້ແຕ່ງສີແຕ່ງໜ້າມັນ ແລ້ວກໍພິກແກງ ຫຼືວ່າເຜັດແກງສົ້ມເນາະ, ໝາກນາວ ແລ້ວກໍນ້ຳຕານຊາຍ. ຂັ້ນຕອນໃນການຫັ່ນກະດູກໝູກັນເນາະ, ດັ່ງທີ່ໄດ້ສອນໄປໃນຄລິບກ່ອນ ຕ້ອງຫັ່ນແບບເນາະ, ຊອຍ ເຮົາຊິເຮັດຈັກໜ້ອຍແບບນີ້. ຖ້າຫາກວ່າເຮົາກຽມເຄື່ອງປຸງແລ້ວແລ້ວ ຫຼືວ່າພ້ອມແລ້ວ ເຮົາກະນຳກະດູກໝູກັບຫົວສີໄຄໄປໃສ່ໝໍ້ເລີຍເນາະ, ແລ້ວກະຮາກຜັກຊີເພື່ອວ່າມັນຊິໄດ້ຫອມ ພີ່ນ້ອງ, ຮາກຜັກຫອມເນາະ. ໄປ ເຮົາໄປໃສ່ໝໍ້ກັນເລີຍ. ໂອເຄເນາະ, ໃນເມື່ອນ້ຳກະຟົດແລ້ວ ເຮົາຕ້ອງເຕີມ ຕົ້ມທຸກຄັ້ງ ຫຼືວ່າແກງທຸກຄັ້ງເນາະ ທີ່ເຮົາຕ້ອງໃສ່ເກືອກ່ອນອື່ນໝົດ ເພື່ອຊິໃຫ້ມັນຊິໄດ້ລົດຊາດທີ່ວ່າກ່ອມ. ຮາກຜັກຊີພີ່ນ້ອງ ຂ່າໃສ່ລົງໄປເລີຍ ຫົວສີໄຄ ເພື່ອມັນຊິໄດ້ຫອມ ກະດູກໝູ ໂອ້ ຕ້ອງລະວັງເນາະ ເພາະວ່ານ້ຳຮ້ອນຊິກະເດັນ ຊິຟົງໃສ່ ຕຸນໄວ້ປະມານຈັກ 10 ນາທີເນາະ ເພື່ອໃຫ້ຊີ້ນໝູ ກະດູກອ່ອນນີ້ສຸກ ແລ້ວຈັ່ງຄ່ອຍມາໃສ່ເຄື່ອງປຸງຕາມຫຼັງເນາະ. ເມື່ອນ້ຳຟົດໃນໄລຍະໜຶ່ງແລ້ວເນາະ ເຮົາກໍຕັກຟອງມັນອອກພີ່ນ້ອງ ເພື່ອວ່າໃຫ້ນ້ຳມັນໃສ. ຖ້າຫາກວ່າເຮົາບໍ່ຕັກຟອງອອກ ນ້ຳມັນຊິຂຸ່ນເນາະ. ໄລ່ຕັກຟອງອອກ. ຖ້າໄຟແຮງຫຼາຍກໍຜ່ອນໄຟລົງປານກາງເນາະ. ໂອເຄ ຄົບ 15 ນາທີແລ້ວເນາະ. ເຮົາກະວ່າຊີ້ນໝູເຮົາສຸກແລ້ວ ເຮົາກະເຮັດການປຸງເລີຍ. ປົກກະຕິມັນຊິມີຫົວຫອມບົ່ວແດງເນາະ ແຕ່ວ່າເຮົາ ມື້ນີ້ມັນບໍ່ມີ ກໍເລີຍວ່າບໍ່ໄດ້ໃສ່. ຕັກຟອງອອກພີ່ນ້ອງ. ກ່ອນອື່ນໝົດເຮົາຊິໃສ່ພິກແກງກ່ອນເນາະ ເພື່ອວ່າແຕ່ງໃຫ້ນ້ຳມັນແດງ. ນ້ຳມັນຊິປ່ຽນສີ. ໃສ່ພິກແກງນີ້ມັນຊິເປັນລົດຊາດ ຊິຫອມໝາກເຜັດຈັກໜ້ອຍເນາະ. ຂັ້ນຕອນຕໍ່ໄປ ຂະໜໍ່ພີ່ນ້ອງ ໃສ່ຈັກໜ້ອຍ ບໍ່ໃສ່ຫຼາຍ. ນ້ຳປາພີ່ນ້ອງ. ໃສ່ຈັກສອງບ່ວງ. ຝາຂຽວພີ່ນ້ອງ ຈັກໜ້ອຍເນາະ. ອັນນີ້ກໍເຖິງຂັ້ນຕອນໃສ່ໃບຂີ້ຫູດພີ່ນ້ອງ. ມັນຊິເປັນ ມີກິ່ນຫອມອອກມາແລ້ວ. ນ້ຳຕານ ເຄິ່ງບ່ວງ. ຂັ້ນຕອນການໃສ່ສົ້ມພີ່ນ້ອງ ໝາກນາວ. ໝາກນາວນີ້ໃສ່ຈັກສີ່ວິ້ງເນາະພີ່ນ້ອງ ເພາະວ່າມັນຕ້ອງການຄວາມຂົມ ຕ້ອງການຄວາມສົ້ມ ຕົ້ມຍຳ. ພໍດີເຮົາໄປຄົ້ນເບິ່ງເຫັນຫອມແດງສອງຫົວເນາະ ດີແດ່ ຍັງລອດໄປ. ຂັ້ນຕອນຕໍ່ໄປພີ່ນ້ອງ ໃສ່ລົງໄປເລີຍ ໝາກເລັ່ນ ຄົນພີ່ນ້ອງ. ເລີ່ມແລ້ວ ເລີ່ມແລ້ວ. ສຳລັບກ້ອງກໍບໍ່ຢາກແຈ້ງປານໃດເນາະ ເພາະວ່າເຮົາໃຊ້ໂທລະສັບຖ່າຍ ມັນກໍເລີຍຄຸນນະພາບຂອງພາບບໍ່ຢາກປານໃດ. ຢ່າເນາະ ບັດອົດເອົາ ມີເງິນແລ້ວຈັ່ງຊື້ກ້ອງດິຈິຕອນ. ໂອເຄພີ່ນ້ອງ ຊີມເບິ່ງບັດນີ້ວ່າມັນໄດ້ລົດຊາດທີ່ເຮົາມັກແລ້ວບໍ່. ລົດຊາດມັນຊິສົ້ມ ສົ້ມຫວານໜ້ອຍໜຶ່ງ. ໂອເຄ ຂັ້ນຕອນສຸດທ້າຍ ຜັກຫອມ ແລ້ວກະຜັກບົ່ວເນາະ ຖືວ່າສຳເລັດເມນູນີ້. ປິດໄຟໄດ້. ໂອເຄ ໂອເຄເນາະ ຖ້າວ່າໃຜມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ເນາະ ວ່າເພື່ອເປັນກຳລັງໃຈໃຫ້ເຮັດຄລິບໃໝ່ອອກມາ ແລ້ວກໍເພື່ອບໍ່ເປັນການພາດວ່າຊິເຮັດເມນູຫຍັງອອກມາເນາະ. ສຳລັບມື້ນີ້ກໍຂໍໂຕໄປກິນກ່ອນ. ຂໍຂອບໃຈ.